ຫົວຫຍຸ້ງນຳຂ່າວແຕ່ລະມື້, ມື້ນີ້ທ່ານ President Trump ກໍຊ້າຍ, ຊ້າຍ ແລະກໍຊ້າຍ ເຊັນຢ່າງດຽວເນາະ. ມື້ນີ້ໄດ້ຊ້າຍ Self Deport, Self Deportation Program ເນາະ, ໄດ້ free ticket one way ແລ້ວກໍໄດ້ເງິນ 1,000 ໂດລາເປັນໂບນັດ. ໂອ້ຍ ຖ້າບໍ່ມີໃຜສະໝັກໄປເດ. ໃຜຢາກກັນສະໝັກໃຈກັບປະເທດຕົ້ນທາງກໍສະໝັກໄດ້ທີ່ CBP Home App ນະ, ເຂົ້າໄປສະໝັກດ້ວຍຕົວເອງ, ຈະບໍ່ຖືກຣີພອດໃດໆ, ສາມາດແລ່ນວີຊາມາທຳງານອາເມລິກາໄດ້ອີກ, ຈະໄດ້ໂບນັດ 1,000, ໄດ້ free ticket one way ກັບປະເທດຕົ້ນທາງເນາະ. ໂອ້ຍ ຖືວ່າທ່ານ President Trump ນີ້ຍັງເມດຕາຫຼາຍເນາະ, ເພາະວ່າຖ້າຈະເຮັດແບບໜັກໜາສາຫັດກວ່ານີ້ກໍເຮັດໄດ້ເນາະ, ເພາະວ່າຂໍ້ມູນທັງໝົດສາມາດໄປເອົາໄດ້ຢູ່ສະຖານທູດຂອງແຕ່ລະປະເທດໃນອາເມລິກາ, ແລ້ວກໍໄປເອົາຂໍ້ມູນຂອງຜູ້ຢູ່ຜິດກົດໝາຍໄດ້ນຳໜ່ວຍງານຂອງລັດແຕ່ລະລັດເນາະ. ສາມາດເຮັດໄດ້, ມັນຈະມີຊື່ ນາມສະກຸນ ທີ່ຢູ່ ບ່ອນເຮັດວຽກຕ່າງໆນານາ. ສາມາດສົ່ງໜັງສືເຊີນອອກໄປໄດ້ເລີຍ, ຖ້າບໍ່ອອກໄປ ເຂົາກໍນຳຈັບຮອດເຮືອນ ຮອດບ່ອນທຳງານໄດ້ເລີຍເນາະ. ອັນນີ້ແປວ່າ ຊ້າຍເຮັດບ້ຽວ ເຮັດກົດໝາຍ ໃຫ້ແບບວ່າສະໝັກໃຈເຕັມໃຈກັບເອງ, ໄດ້ໂບນັດ 1,000 ໄດ້ free ticket ບໍ່ຣີພອດ ບໍ່ blacklist ໃດໆ. ຖືວ່າເມດຕາຫຼາຍເນາະ. ຜູ້ໃດທີ່ວ່າຮູ້ສຶກວ່າຢູ່ແລ້ວບໍ່ປອດໄພ ບໍ່ມີຄວາມສຸກເນາະ ກໍສະໝັກໃຈກັບໄດ້ເນາະ, ຖືວ່າດີ ດີຫຼາຍກວ່າທີ່ວ່າບໍ່ຮູ້ວ່າຂັ້ນຕອນຕໍ່ໄປ ຖ້າບໍ່ມີຄົນໄປສະໝັກແລ້ວ Trump ຊິຫາທາງແນວໃດເພື່ອກວາດລ້າງຄົນຢູ່ຜິດກົດໝາຍອອກໄປ, ອາດຈະໜັກໄປໜ້າຕິກໆເນາະ. ທະນາຍກໍອອກມາຫາກິນຢູ່ຕະຫຼອດເນາະ ວ່າຜູ້ທີ່ວ່າມີ green card ແລ້ວຕ້ອງການໄປເສັງເອົາ citizen ແລ້ວມີຂໍ້ຜິດກົດໝາຍຕ່າງໆນານາ, ກົດໝາຍນ້ອຍໃຫຍ່ ບໍ່ສາມາດໄປ fill form ເສັງ citizen ເອງໄດ້ຫັ້ນ ໃຫ້ໄປຈ້າງທະນາຍ fill ໃຫ້ຄ່ອຍຖືກຕ້ອງ, ອາດເສຍເງິນພັນ 2,000 3,000 ພຸ້ນຕົວະ. ໂອ້ຍ ຮູ້ຢູ່ວ່າທະນາຍຫັ້ນແຫຼະຊິເຮັດໃຫ້ເຈົ້າເສຍຫາຍຫຼາຍທີ່ສຸດ. ເຈົ້າຄວນນິ່ງ ລໍການປ່ຽນແປງ, ລໍລັດຖະບານໃໝ່, ເພາະວ່າທຸກຢ່າງມັນຈະປ່ຽນແປງໄປເລື້ອຍໆຢູ່ແລ້ວເດ້. ລໍການປ່ຽນແປງ, ນິ່ງສາກ່ອນ ໃຫ້ມັນດີຂຶ້ນ, ເຈົ້າຄ່ອຍໄປເສັງເອົາ citizen ກໍໄດ້. ຄັນເຈົ້າມີແນວຜິດກົດໝາຍ, ຮູ້ວ່າບໍ່ປອດໄພ, ເຈົ້າຊິໄປເສຍຫາຍຫຼາຍເດ້ງເດ້, ເສຍທັງທະນາຍ, ເສຍທັງເຂົາຊິຣີພອດຄືນຫຼັງຄືນມາ, ມັນຜິດຫຼາຍ, ຖືກເນລະເທດຊ້ຳ, ບໍ່ແມ່ນແຕ່ບໍ່ໄດ້ citizen ເດ້, ຫຼາຍອັນຫຼາຍແນວ. ໂອ້ ແລ້ວບັດນີ້ຜູ້ທີ່ຖືກເນລະເທດກະອາດຈະຖືກເນລະເທດອອກໄປປະເທດທີສາມທີສີ່ພຸ້ນນະບັດນີ້. ໂອ້ ເປັນຂ່າວດັງກັນຢູ່ນີ້ ວ່າຈະຖືກເນລະເທດໄປປະເທດລີເບຍ ເປັນປະເທດທີ່ໂຫດຮ້າຍ, ໄປຕິດຄຸກອີກ. ໂອ້ຍ ມີແຕ່ກັນພວກຈາດພວກສານ ເຂົາສັ່ງລະງັບໄວ້ກ່ອນ, ຈັກຊິລະງັບໄວ້ໄດ້ດົນປານໃດເນາະ. ມີແຕ່ໃຫ້ຄຳແນະນຳວ່າຫ້າມໃຊ້ເອກະສານໃດໆ, ມີແຕ່ຂໍກັບປະເທດຕົ້ນທາງຕົວເອງ. ອາດຈະມີຄົນລາວ, ຫວຽດນາມ ແລະ ຟີລິບປິນໃນຫັ້ນ. ຄັນໄດ້ກັບປະເທດລາວຄ່ອຍໃຊ້, ຄັນໄປປະເທດທີສາມ ປະເທດນູ້ນ ເວເນຊູເອລາ, ແອລຊາວາດໍ, ຕອນນີ້ມີລີເບຍເກີດຂຶ້ນມາລະ, ມີແຕ່ປະເທດອັນຕະລາຍທັງນັ້ນເນາະ. ໂອ້ຍ ກັບປະເທດຕົນເອງ ຄັນໄດ້ກັບນະ, ຢ່າໄປຍືດເຍື້ອຍາວນານຈົນເຂົາສົ່ງໄປປະເທດທີສາມທີສີ່, ອັນຕະລາຍແທ້ວ່າໄປຕິດຄຸກນະ. ກັບລາວ, ຄົນລາວໃຈດີ, ໄດ້ຢູ່ດີກິນດີ, ສະບາຍ. ຫຼາຍອັນຫຼາຍແນວ. ໂອ້ຍ ທະນາຍກໍກຽມງາບ. ໂອ້ຍ ຈະແມ່ນຄັກ. ນິ່ງໄວ້, ມີສະຕິລະວັງໂຕ, ທຸກຢ່າງມັນຈະປ່ຽນແປງໄປ, ລໍການປ່ຽນແປງເນາະ. ມີສະຕິລະວັງໂຕ. ບາງຄົນກໍຖາມຂ້ອຍວ່າ ຂ້ອຍເປັນສາຍໃຫ້ໄອບໍ່ ວ່າຊັ້ນ. ປາດ ດູຖູກດູໝິ່ນກັນຄັກເນາະ. ຂ້ອຍກໍຄົນຄືກັນກັບເຈົ້າລະ, ເຮັດຄລິບອອກມາກໍມີແຕ່ຄລິບໃຫ້ມີສະຕິລະວັງໂຕ, ໃຫ້ກຽມພ້ອມເພື່ອຄວາມປອດໄພ.